ສະບາຍດີພໍ່ແມ່ພີ່ນ້ອງເນາະ ທຸກຄົນເນາະ. ມື້ນີ້ມີໂອກາດໄດ້ມາທ່ຽວມາຫຼິ້ນເນາະ ທາງໃຕ້ສະຫວັນນະເຂດເນາະ ພີ່ນ້ອງເນາະ. ຈະລະມອງ ຈະລະມອງ. ອັນນີ້ຄືໝູ່ບ້ານເຈລະມອງເນາະ ພີ່ນ້ອງເນາະ. ບ້ານເຈລະມອງ. ບ່າວເອກກໍບໍ່ເຄີຍມາຈັກເທື່ອດອກ ເພິ່ງຄັ້ງແລກເນາະ ທີ່ມາຍ່າງ ຍ່າງເບິ່ງຍ່າງຊົມໝູ່ບ້ານເພິ່ນເນາະ. ມື້ນີ້ມາໄດ້ສອງມື້ແລ້ວ ມື້ນີ້ກໍຊິກັບຄືນແລ້ວ ພີ່ນ້ອງເອີຍ. ກໍຊິມາເກັບພາບງາມໆ ສວຍໆ ເພາະວ່າເຮົາບໍ່ເຄີຍໄດ້ມາເນາະ. ປາດໂທ້ ຍ່າງເບິ່ງໃຫ້ສົມໃຈເດີ. ເອົາມາ ເອົາມາ. ບໍ່ຄ່ອຍໄດ້ມາພໍປານໃດໄດ໋. ບໍ່ແມ່ນວ່າບໍ່ຄ່ອຍໄດ້ມາດອກ ແຕ່ວ່າບໍ່ເຄີຍມາເລີຍ. ອັນນີ້ກໍເປັນຄັ້ງແລກເນາະທີ່ມາເນາະ. ເອົາໃສ່ ອັນນີ້ກໍເປັນ ໂອ້ ຈຶ່ງມາແນ່ນະ ປ້າຍ ບ້ານເຈລະມອງເນາະ ພີ່ນ້ອງເນາະ. ຄັ້ງແລກທີ່ມາຫຼິ້ນມາທ່ຽວເນາະ. ອັນນີ້ມາວຽກເນາະ ມາດອງຫຼານ ກໍເລີຍໄດ້ມາຊັ້ນດອກ. ຈັ່ງຊັ້ນກໍບໍ່ໄດ້ມາດອກ ຜ່ານໄປຜ່ານມາຢູ່ ແຕ່ບໍ່ເຄີຍເຂົ້າມາໝູ່ບ້ານເຈລະມອງເນາະ. ອັນນີ້ກໍເປັນຂົວໃໝ່ເນາະ ແບບຂົວດັ້ງເດີມເນາະ ພີ່ນ້ອງເນາະ. ແບບຂົວດັ້ງເດີມ ຂົວໃໝ່ເຮົາ ກໍມີອີແຕນມາເນາະ. ບໍ່ກ້າໄປຄືໄອ້ສົມບູນວ່າຫັ້ນແຫຼະ. ຂົວຂ້າມຫ້ວຍ ໂອ້ ຫ້ວຍໃຫຍ່ໆເລີຍ ກົ້ນຫ້ວຍ ນ້ຳແຫ້ງໝົດເລີຍ. ອີແຕນເພິ່ນມາ. ສະບາຍດີ ສະບາຍດີ. ນີ້ຍ່າງມັນແຫ້ງເບິດເລີຍ. ສະບາຍດີ. ເອີ ສະບາຍດີ. ໂອ້ ເບິ່ງນີ້ມີນ້ຳຕົວ ເບິ່ງນີ້ ເບິ່ງນີ້ບໍ່ມີນ້ຳ ແຕ່ເບິ່ງນີ້ນີ້ມີ. ຫ້ວຍ ເປັນຫ້ວຍໃຫຍ່ເດ້ພີ່ນ້ອງເອີຍ. ໝູ່ບ້ານເຈລະມອງ. ໂອ້ ປາ ໂອ້ ມີປາ ປາຫຼາຍນະ. ຫຼີກເພິ່ນເດີ ຫຼີກເພິ່ນເດີ ເພິ່ນຕຳກົ້ນເດີ. ຫຼົບຊາເລັ້ງເພິ່ນ ໄປຍ່າງໄປ ໄປ. ທາງພຸ້ນກໍເປັນທົ່ງນາແຕ່ວ່າເນາະ ພຸ້ນເນາະ. ບໍ່ ບ້ານ ໂອ້ ໄດ້ ມັນເປັນປ່າ ເປັນປ່າທົ່ງນາ. ເດ້ ເບື້ອງນີ້ຊິເປັນໝູ່ບ້ານເນາະ ໝູ່ບ້ານ. ຂ້າມໄປບ້ານ ຕ່ຳ ຕ່ຳຕົວນັ້ນເຊືອກ ໄປຕິ ຍ່າງໄປ ໄປ. ໄດ້ມາແລ້ວກໍຕ້ອງຍ່າງເບິ່ງໃຫ້ມັນ ໂທລະສັບເຈົ້າຢູ່ໃສ? ສົມໃຈເລີຍໄດ໋. ຢ້ານບໍ່ໄດ້ຖ່າຍຮູບ ສາກມ້ຽນ. ມາເດີ ມາເດີ. ມື້ນີ້ກໍຊິໄດ້ກັບຄືນແລ້ວ ເພາະວ່າມາສອງມື້ແລ້ວ ມາດອງຫຼານເນາະ. ທາງເພິ່ນເພິ່ນກໍຂັບອີແຕນມາ ໄປວຽກໄປການ. ມາຕິ ຍ່າງພຸ້ນນະ. ໄປຊິແມ່ ໄປຫຼົບເພິ່ນແດ່ເດີ ຫຼົບອີແຕນເພິ່ນແດ່ເດີ. ສະບາຍດີແມ່ເອີຍ. ອີແຕນຂ້າມຂົວເນາະ ຂົວໃໝ່. ໄດ້ຍິນເຂົາເຈົ້າວ່າເພິ່ນຊິຮື້ເຮັດໃໝ່ຢູ່ ເພິ່ນວ່າ. ແບບຢູ່ດອນລົງ ແບບຢູ່ພະລາກັນເລີຍ. ແມ່ນ ນີ້ກໍເປັນຮ້ານຂາຍເຄື່ອງ ຂາຍຂະໜົມເລັກໆນ້ອຍໆເນາະ. ໂລ ໂລ ແບບທຳມະຊາດເລີຍພີ່ນ້ອງເອີຍ. ບ້ານເພິ່ນມີແຕ່ປ່າໄມ້ ລົມເຢັນດີເດ້ພີ່ນ້ອງເອີຍ. ໄປ ຍ່າງພຸ້ນອີກໄປ ເບິ່ງພຸ້ນໄປ. ທາງລົງຂ້າມໄປນະ. ແມ່ນ ນີ້ແຫຼະ. ແຕ່ວ່າເຮົາຊິ ນີ້ບໍ່ແມ່ບໍ່? ໄປ ຍ່າງໃຫ້ມັນສຸດເບິ່ງ ໄດ້ມາແລ້ວເນາະ. ດຽວກໍກັບແລ້ວນີ້ນະ. 9 ໂມງເຊົ້າກໍຊິໄດ້ກັບວຽງຈັນພີ່ນ້ອງເອີຍ ເພາະວ່າຢູ່ວຽງຈັນເນາະ. ທຸກຄົນກໍມາແຕ່ວຽງຈັນ ມາດອງຫຼານເນາະ. ກໍມີໂອກາດໄດ້ມາທ່ຽວ ກໍເລີຍມາຍ່າງເບິ່ງໃຫ້ມັນ ເຕັມຫູເຕັມຕາເນາະ ວ່າບ້ານເມືອງເພິ່ນເປັນຈັ່ງໃດເນາະ ພີ່ນ້ອງເນາະ. ມີແຕ່ທຳມະຊາດແບບ ຍ່າງໄປເບິ່ງບ້ານຄົນນະຕົວະ ລົມເຢັນນີ້ພີ່ນ້ອງເອີຍ. ໄປບໍ່ລະ ເຂົາເຈົ້າບໍ່ໄປ ເຮົາກໍກັບ. ອ້າວ ບໍ່ໄປຫວາ? ໄປແຍ່ນັ້ນເອົາ ໄປແຍ່ນັ້ນເອົາ. ອ່ະ ຊິກັບເລີຍຫວາ? ເອີ ໄປຜະຈົນໄພທາງນີ້ ປ່ອຍອີນາງມັນເລື່ອງຂອງມັນ. ໄປທາງນີ້. ໄດ້ຫວາ? ໄປເດີ ໄປເດີ ກັບຄືນ ເຈົ້າບໍ່ຍ່າງຕໍ່ແລ້ວເພິ່ນວ່າ. ໄດ້ ຊິເປັນຫຍັງ ກະທາງເພິ່ນຂ້າມໄປຂ້າມມາຕົວນີ້ນະ. ໝາເຫົ່າໄທວຽງຈັນ ຍ່າງດີໆເດີ ລະວັງຕະລູດ ຕະລູດລ່ອງໃດ. ຕະຫຼາດເຈົ້າຈັບຂ້ອຍບໍ່? ຊິລ່ອງໄດ້ຢູ່ບໍ່ລະເຈົ້າ? ບໍ່ຟ້າວໄດ໋ ກິ້ງຄລອກຄອກກັບໝາກພ້າວ ບໍ່ໄດ້ໄດ໋. ດຽວລອງກ່ອນ ບໍ່ຟ້າວເຮັດຊັ້ນຕິ ລົ້ມກັນທັງສອງເດ້. ວ້າຍ ຂັບປານຊ້າງ. ມັນໃສ່ເກີບອີ່ຫຍັງເນາະ? ເອີ ເລີ່ມເດີ. ວ້າຍ ເອົາຈະບໍ່ຢູ່ຄືກັນເດີຂ້ອຍນີ້ນະ. ມາແມ່ ມາ ໄປລົງ ລົງ ແມ່ ເຈົ້າເພິ່ນກ່ອນ ເອີ. ລົງບໍ່ໄດ້ພີ່ນ້ອງເອີຍ ຢ້ານເພິ່ນ. ເອົາດີໆໄດ໋ ເອົາດີໆໄດ໋ ໄປ. ໂອ້ຍ ຈະແມ່ນຍາກ ແມ່ນທໍລະມານ. ເອີ ປານນັ້ນຢາກຍ່າງທ່ຽວຍ່າງເບິ່ງ ຍ່າງລ່ອງຫ້ວຍກໍບໍ່ລອດແລ້ວນີ້ນະ. ໄປ ພາໄປ. ນ້ອງແນ່ ມາ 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 ດຽວຊິຮັບເດີ ກິ້ງມາຊິຮັບຢູ່ລຸ່ມເດີ. ນີ້ໝາກມ່ວງ ພາກັນບໍ່ກ້າລົງຊັນນະພີ່ນ້ອງເນາະ. ເອີ ມັນເປັນຊັນແບບ ທາງນີ້ ແບບທາງຄວາຍເຂົາລົງເນາະ ທາງຄວາຍທາງງົວເນາະ ເຂົາລົງເນາະ. ແມ່ນ ພຸ້ນຂົວເພິ່ນສູງເລີຍ. ເຂົາເຈົ້າຊິເຮັດໃໝ່ແລ້ວຂົວນີ້ເພິ່ນວ່າ. ແຕ່ເບິ່ງນັ້ນນະ ຍັງມີນ້ຳຢູ່ ແຕ່ປີນີ້ແຫ້ງໝົດເລີຍ. ໂອ້ຍ ໂອ້ ມັນເປັນວັງເດ້ ມັນເປັນຂາດເປັນວັງ ເປັນວັງ. ເອົາໄດ້ ເອົາໄດ້ ລອງດີໆໄດ໋. ຂ້ອຍຮັບຈະບໍ່ທັນເດ້. ປາດຕິໂທ ໄປຍ່າງ ຍ່າງ. ໄທວຽງຈັນ ລ່ອງຄອຍລ່ອງຮ່ອງກໍບໍ່ຄັກພໍປານໃດເນາະ. ພາກັນຢ້ານວ່າຊັ້ນ ຢ້ານກິ້ງລ່ອງຮ່ອງລ່ອງຫ້ວຍ. ຊົມບັນຍາກາດໝູ່ບ້ານເຈລະມອງນຳກັນພີ່ນ້ອງເອີຍ. ອັນນີ້ຢູ່ໃນຫ້ວຍເນາະ. ໂດຍ ດຽວຊິຂຶ້ນໄປດອກ. ຖ່າຍຮູບກໍ ຖ່າຍຮູບຖ່າຍຄລິບກ່ອນ. ລຸງຫຼານແມ່ລູກ ລົງໄປຍ່າງໃຫ້ລຸງຫຼານຖ່າຍວິດີໂອໄປ ລົງໄປຍ່າງໄປລູກໄປ. ເຫັນບໍ່ ເຫັນບໍ່? ໄປ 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 ຖ່າຍຢູທູບເລີຍ ໄປແມ່ລູກ ໃຫ້ລຸງຫຼານຖ່າຍເອົາອີ່ຫຼ້າໄປ ໄປ. ຕອນນີ້ພີ່ນ້ອງທັງຫຼາຍເນາະ ເພິ່ນກຳລັງຕຽມຕົວ ເພິ່ນຕຽມໂຕຊິອອກເດີນທາງແລ້ວພີ່ນ້ອງເອີຍ. ຕຽມເຄື່ອງຕຽມຂອງ ຊິໄດ້ກັບບ້ານກັບເມືອງກັບວຽງຈັນພຸ້ນແຫຼະພີ່ນ້ອງເອີຍ. ບາງຄົນກໍກຳລັງກິນເຂົ້າກິນນ້ຳເນາະ. ປີ້ງຄອຍ ແມ່ນຫຍັງນີ້? ອາຍຄົນແມ່ ວ້າ ໂທ້ ມີທັງຫຳມີທັງຄອຍເນາະ. ມັນກໍເຮັດແລ້ວກໍຄອຍ ບໍ່ແມ່ນຄອຍຫຳຄົນຕິ? ຄອຍງົວ ຄອຍງົວ ໂອ້ຍເນາະ. ຊ່າງເວົ້າເນາະ ວ່າແຕ່ຫຳຄົນຊັ້ນດອກ. ກິນເຂົ້າກິນນ້ຳ ຕຽມໂຕກຳລັງຊິກັບເນາະພີ່ນ້ອງເນາະ. ກໍແມ່ນແລ້ວບໍ່ແມ່ນແຕ່ເຊົ້າ. ອັນນີ້ກໍຫຼານນ້ອຍ ໝ່ອງຢູ່ໝ່ອງເຊົາກໍສະອາດດີ ສະບາຍ ລົມເຢັນ ນອນຫຼັບດີປານຫຍັງພີ່ນ້ອງເອີຍ. ຈັກຊິຫົວຈັ່ງໃດ ກູອີ່ມກ່ອນ ມັນເຫຼືອແຕ່ກູສຸດທ້າຍໝູ່. ເອົາ ຄລິບນີ້ກໍສ່ຳນີ້ກ່ອນເດີພີ່ນ້ອງເດີ. ມື້ໜ້າໂອກາດໃໝ່ ຖ້າໄດ້ມາກໍຊິຖ່າຍໃຫ້ເບິ່ງອີກ. ມື້ນີ້ບໍ່ໄດ້ຍ່າງໄປໄກດອກພີ່ນ້ອງ ຍ່າງເລາະໃກ້ໆນີ້. ຊິໄດ້ຈົບຄລິບພຽງສ່ຳນີ້ແຫຼະພີ່ນ້ອງ. ພົບກັນໃໝ່ຄລິບໜ້າເນາະ. ເອົາ ໂຊກດີ ໂຊກດີ ສະບາຍດີ.